ທີ່ບໍລິສັດ 3S ພັດທະນາຈຳກັດຜູ້ດຽວ ໄດ້ມອບເງິນຊຸກຍູ້ກອງປະຊຸມໃຫຍ່ອົງຄະນະພັກຮາກຖານ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ຄັ້ງທີ 3 ຈຳນວນ 30 ລ້ານກີບ. ໃນວັນທີ 4 ມິຖຸນາ 2025 ບໍລິສັດ 3S ພັດທະນາຈຳກັດຜູ້ດຽວ ໄດ້ມອບເງິນຊຸກຍູ້ກອງປະຊຸມໃຫຍ່ອົງຄະນະພັກຮາກຖານ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ຄັ້ງທີ 3 ຈຳນວນ 30 ລ້ານກີບ ເປັນການມອບຂອງປະລິນຍາເອກ ພອນປະເສີດ ອິນທະສອນ ປະທານກຸ່ມບໍລິສັດ 3S ພັດທະນາ ແລະ ຮັບໂດຍ ທ່ານ ອະໂນໄທ ຈັນທະລາສີ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານວິຊາການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ຈຸດປະສົງຂອງການມອບປັດໄຈໃນຄັ້ງນີ້ ກໍເພື່ອເປັນການປະກອບສ່ວນກະຕຸກຊຸກຍູ້ສະໜັບສະໜູນເຂົ້າໃນວຽກງານລັດ, ໂດຍສະເພາະແມ່ນກອງປະຊຸມໃຫຍ່ອົງຄະນະພັກຮາກຖານ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ຄັ້ງທີ 3 ທັງເປັນການແລກປ່ຽນຄວາມຮູ້ຄວາມສາມັກຄີເຊິ່ງກັນແລະກັນ ລະຫວ່າງພາກລັດກັບພາກເອກະຊົນ ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນໄປ. ໂອກາດນີ້ ທ່ານ ອະໂນໄທ ຈັນທະລາສີ ກໍໄດ້ສະແດງຄວາມຂອບໃຈມາຍັງບໍລິສັດ 3S ພັດທະນາຈຳກັດຜູ້ດຽວທີ່ໃຫ້ການສະໜັບສະໜູນໃນຄັ້ງນີ້, ພ້ອມທັງມອບໃບຍ້ອງຍໍໃຫ້ກັບພາກສ່ວນດັ່ງກ່າວ ເພື່ອເປັນການຍ້ອງຍໍຜົນງານດີເດັ່ນໃນການປະກອບສ່ວນຊຸກຍູ້ ແລະ ອຸປະຖຳກອງປະຊຸມໃຫຍ່ຂອງອົງຄະນະພັກຮາກຖານ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ຄັ້ງທີ 3 ຄັ້ງນີ້.